ສະບາຍດີ ພີ່ໆນ້ອງໆ FC ພາຍໃນ ແລະ ຕ່າງປະເທດເນາະ. ມື້ນີ້ນະ ມັນເປັນພາບບັນຍາກາດຕອນບ່າຍເດີ. ທາງສະຖານໄພໂລດນີ້ແຫຼະ ຊິພາທ່ານຜູ້ຊົມ ສະບາຍດີທ່ານຜູ້ຊົມ. ມື້ນີ້ລະ ພໍ່ພັນພາເລາະໄດ້ມາເດີນທາງໄກເນາະ ມາຮອດປ່າໜາມ ປ່າໜາມກະວະ ແລ້ວກະອັນນີ້ນະ ບ່ອນທາງເຂົ້າບ້ານນາຈານເດີ. ປາດໂທ້ ທ່ານຜູ້ຊົມ ວ່າໃຜຮູ້ໃຜເຫັນແລ້ວ ແລ້ວແມ່ນໃຜຢາກກິນໜໍ່ໄມ້ຫວານໆ ອ່ອນໆ ນີ້ເນາະ ສົດໆ ຮ້ອນໆ ເລີຍນີ້ ເພິ່ນຫາມາແລ້ວ ເພິ່ນກໍມາປອກມາອັນນັ້ນ ເພິ່ນກໍຫ້ອຍຖົງຂາຍເດີ. ເພິ່ນກໍຂາຍບໍ່ໄດ້ແພງດອກ. ເພິ່ນຂາຍເອົາເງິນຊື່ໆ. ນີ້ເຮົາ ໄມ້ແຊບຫວານນະ ມາຊື້ເດີ. ນີ້ເຮົາຊິຕໍ່ເຈົ້າ ເຮົາຊິເອົາສອງຖົງລະ 30 ໄດ້ບໍ່? ເຮົາຊິແຮກໝານນະເຈົ້າ ມັນຊິຄ່ຳນະນີ້ ເຈົ້າກໍດຽວຈັກໜ້ອຍເຮົາ ມີຖົງ 10 ຢູ່. ໂພນ ຖົງ ດຽວໄດ້ ຢາກໄດ້ໂຕງາມໆ ນີ້ ຜູ້ສາວກໍມາຫາເບັດໃສ່ຜູ້ສາວງາມໆ ແລ້ວຫວາ ຫາເມຍກໍໄດ້. ບໍ່ແພງນະ ສາວຄືກັນ ໂຕງາມກໍດອກແພງເດີ. ດຳນາແລ້ວບໍ່ເຈົ້າ ຫຼືຍັງ? ຍັງ. ຍັງບໍ່ໄດ້ດຳ? ຍັງ. ນ້ຳບໍ່ມີບໍ່? ຄືວ່ານ້ຳຝົນຕົກຫຼາຍຢູ່. ກ້າຍັງບໍ່ທັນຍາວ. ກ້າບໍ່ທັນຍາວ. ຕັ້ງຫຼາຍແທ້ຫຼາຍວ່າເລີຍເນາະ. ສາມຖົງ 50 ກໍໄດ້. ໜໍ່ໄມ້ບ້ານເຈົ້າເນາະ. ສາມຖົງ 50. ໄປ 50 ພັນ ຊື້ຊອຍດູ ຊື້ຊອຍໃຫ້ໝານແດ່. ເອົານະເວີຍ ໂອ້ຍ ຊື້ຫຼາຍກໍຊິຮອດບໍ່ມີບ່ອນໃຊ້ແລ້ວນີ້ນະ. ຖົງໜຶ່ງກໍໄດ້ນະ ແຮກໝານ ຮະ? ເອົາມັນຊື້ນະ ດຽວນີ້ນະ. ບໍ່ ມີບໍ່ໃບ 50 ຄ່ະ? ໂອ້ ໃສ່ລົດເຖາະ. ຮະ? ບໍ່ມີ. ຮະ? ບໍ່ມີ ມີໃບ ອັນນັ້ນ ມີແຕ່ໃບແສນນີ້ນະຖົງ. ເຈົ້າກໍໃບແສນ ຂ້ອຍກໍໃບແສນ ເຮັດໃດຊິໄດ້ກິນໜໍ່ໄມ້ເພິ່ນສະບານແດ່. ລາວເຕັກມີເປັນຕັບ. ໂອ້ ລາວຜູ້ບໍ່ປາກເນາະ ລາວໄດ້ຂາຍຫຼາຍແລ້ວ ລາວໄດ້ເງິນຫຼາຍແລ້ວ. ຈັ່ງວ່າເທົ່າໃດ ຈະເອົາສາມອັນບໍ່? ສາມຖົງ. ໂອ້ ມັນບໍ່ມີ ມັນບໍ່ເມັດບໍ່ໃຊ້ນີ້ແຫຼະ. ສະບາຍດີພີ່ໆນ້ອງໆ ຕອນບ່າຍໆເນາະ ພໍ່ບ້ານພາເລາະກໍຄືເດີນທາງມາຈາກບ້ານກະວະເນາະ ຫຼືວ່າປ່າໜາມ ກໍມາແວະຢ້ຽມມາຢາມນ້ອງປອງບັນນາເນາະ ຢູ່ທີ່ມະຫາໄຊ. ຈັກຊິຄົບເພິ່ນຫຼືບໍ່ລະ. ມາຍາມນີ້ເນາະ ເພິ່ນກໍແລ້ວນາແຊງແລ້ວ ບາງເທື່ອເພິ່ນກໍໄປດຳນາປີ. ເອົາ ຊິໄປເອີ້ນຖາມເພິ່ນວ່າເພິ່ນຢູ່ບໍ່ ຄັນເພິ່ນບໍ່ຢູ່ແລ້ວກໍກັບ. ທ່ານຜູ້ຊົມ ວ່າງົວຄວາຍເພິ່ນຫຼາຍ ຕາມທົ່ງໄຮ່ທົ່ງນາ ມັນມາກິນຫຍ້າເນາະ. ແຕ່ວ່າເພິ່ນກ່ຽວນາແຊງແລ້ວ ຫວ່າງບໍ່ພໍເທົ່າໃດອາທິດນີ້ເນາະ. ຕາມພໍ່ບ້ານພາເລາະໄປເບິ່ງເລີຍ. ອັນນີ້ກໍຄືເປັດຄືໄກ່ເພິ່ນເນາະ ຄອກເປັດຄອກໄກ່ເພິ່ນກໍບັກຫຼາຍໆເນາະ. ຈັກຊິຄົບເພິ່ນຫຼືບໍ່ລະ. ໂອ້ ຢູ່ຈັບເຈືອເນາະ. ສະບາຍດີ. ໂອ້ ຄິດວ່າຊິບໍ່ຢູ່ໄດ໋ ວ່າຊິ ສະບາຍດີ ສະບາຍດີ ວ່າຊິມາເສຍທ່ຽວໄດ໋ນີ້ນະ. ກັບມາແຕ່ປ່າໜາມເນາະ. ໄປໄກຂະໜາດມານີ້ ພໍ່ບ້ານພາເລາະ ໄດ້ເລາະໄກ ເລີຍມາ ອັນນີ້ແຫຼະ ແວະຢາມນ້ອງປອງບັນນາຄົນດັງເພິ່ນນີ້ລະເນາະ. ເພິ່ນກໍຢູ່ເຮືອນຢູ່. ສົມຊື່ເນາະ ພໍ່ບ້ານພາເລາະເນາະ. ຮະ? ສົມຊື່ພໍ່ບ້ານພາເລາະ. ເລາະໄປຕະຫຼອດ. ແຕ່ເກົ່າລະເລາະອັນພູເລາະຜາ ບາດນີ້ມາເລາະໄກໄດ໋ ບາດໄດ໋ ເລາະໄຮ່ເລາະນາ ໄປຈົນສຸດ. ດຽວອີກຈັກ 3-4 ມື້ນີ້ ບາງເທື່ອຊິຮອດລະຕາດຊຽງລືເພິ່ນບໍ່ຈັກ ໃນບົວລະພາເພິ່ນນະ. ບໍ່ໄດ້ຖອຍໜ້ານະ. ເປັນຈັ່ງໃດກະຕິດຕາມ ຝາກເນື້ອຝາກໂຕນຳເນາະ. ອັນນີ້ໄດ້ມາຢ້ຽມມາຢາມນ້ອງປອງເພິ່ນ ເພິ່ນກໍອັນນີ້ແຫຼະ ເພິ່ນກໍຢູ່ນຳໄຮ່ນຳນາ. ເປັນຈັ່ງໃດນາແຊງແລ້ວລະ ນາປີບໍ່ໄດ້ຕໍ່ບໍ່? ຕໍ່ນ້ຳຖ້ວມ. ໂອ້ ໄດ້ເຮັດແຕ່ນາ ອັນແຊງ ອັນລະດູດຽວເນາະ. ເຈົ້າ ເຈົ້າ. ປານ້ຳລົງຢູ່ເຂດນອກພຸ້ນ ບ່ອນ ມັນ ຄັນເຮົາເຮັດແລ້ວມັນຖ້ວມທຸກປີບໍ່ ຫຼືວ່າມັນເປັນບາງປີ? ມັນກໍເປັນບາງປີ ເຮົາຢູ່ໃນຄວາມສ່ຽງ. ຄວາຍແດ່ ມັນ ເພາະວ່າມັນບໍ່ມີໃຜສູ້. ເຈົ້າ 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 ເຈົ້າ. ມັນກໍຍາກ ນ້ຳຖ້ວມ. ຄັນເຮົາລົງເຮັດລົງໄປແລ້ວ ບັດລົງທຶນໄປເນາະ ຊື້ນ້ຳມົກນ້ຳມັນ ຈ້າງໄຖມາຫຍັງແລ້ວ ບັດ ບາງເທື່ອມັນກໍຖ້ວມຕອນເຂົ້າຊິອອກ ເພິ່ນກໍມີເນາະ ລາງເທື່ອບັດດຳແລ້ວກໍຖ້ວມ. ປີກາຍນີ້ກໍຍັງນ້ຳທັງໝົດນັ້ນນີ້ ໃສ່ມອງນຳນີ້ ປາເດ້ນີ້. ໃນໜ້າເຮືອນຂ້ອຍນີ້ກໍປາເດ້ນີ້. ບ້ານເຮົາທັງກາງຄືນເລີຍນີ້ ມາແຕ່ໜອງເດ້ ໜອງບັກໃຫຍ່ນັ້ນ ປາຫຼາຍ. ບັດນ້ຳແກ້ງຂຶ້ນໄດ໋ ຝົນຕົກຈ້າໆເດ້ ປານີ້ ປາຊະແງງນີ້ ໂອ້ ມັນຢາກຂຶ້ນມາບ່ອນນັ້ນ ຄົນຖິ້ມອາຫານການກິນເຮົາອອກໄປເດ້ເນາະ ມັນກໍ ປາຂ້ອຍຍັງໃສ່ໝໍ້ ປາຂາວ ເພາະວ່າ ບໍ່ໄດ້ໄປໃສ່ໄກຫັ້ນ ຍາມນັ້ນມາຮອດເນາະ. ໂອ້ຍ ປາ ມັນເຮັດບໍ່ໄດ້ແຫຼະ ສະໄດ້ແຕ່ນາແຊງນານັ້ນແຫຼະເນາະ ເຮັດແຕ່ນາ ໄດ້ແຕ່ເຂົ້າຫ້ອງນາຕ້າວເນາະ. ນາປັງ ນາເຮັດນາຕ້າວນາແຊງລະປີໜຶ່ງໄດ້ຈັກເປົາ? ອີງຕາມໄດ້ໜ້ອຍໄດ້ຫຼາຍ. ໂອ້ ປີນີ້ລະໄຄແດ່ ກຸ້ມກິນຢູ່ດອກເນາະ. ແມ່ນ. ຈັກຄົນກິນເຂົ້ານຳເຮືອນເນາະ? ມີແຕ່ ຊ່ວງນີ້ກໍມີແຕ່ສອງຄົນ ຄົນກັບລູກ. ຜູ້ໃຫຍ່ໄປມາແລ້ວ. ມັນກໍພໍກິນຢູ່ແຫຼະ ພໍກິນ. ເພາະວ່າໄດ້ເຮັດນາລະດູດຽວ ດຽວວ່າເຈົ້າໄດ້ເຮັດສອງລະດູ ກໍນາແຊງກໍຂາຍ ນາປີກໍເອົາໄວ້ກິນ. ນາປີອ່ອນນະ ນາແຊງແຂງ. ໂອ້ ສ່ຽງມັນແຂງ ມັນເປັນເຂົ້າໄກ່ ເຂົ້າອັນນັ້ນຫຼາຍ ເຈົ້າ ເຂົ້າປົນຫຼາຍ. ແຕ່ມັນຖ້ວມແຕ່ໃດມາບໍ່ ຫຼືວ່າຫາກວ່າຖ້ວມນະ? ຖ້ວມແຕ່ດຶກດຳບັນ ຕະກີ້ແຕ່ພໍ່ແຕ່ແມ່ພຸ້ນນະ. ຢ້ານວ່າເປັນນຳເພິ່ນ ບໍ່ ປ່ອຍນ້ຳເຂື່ອນນ້ຳຫຍັງ ເທີນ ເຊາະເທີນສອງນີ້ ມັນໄຫຼບໍ່ທັນພຸ້ນນະ. ບໍ່ເຮັດເຮືອນສູງແບບນີ້ ເຮືອນສູງແບບນີ້ລະເພື່ອນ້ຳ. ໂອ້ ເຮັດເພື່ອ ເຈົ້າສັງເກດແມ່ ນຳທາງເຫັນແຕ່ເຂົາປຸກເຮືອນໄມ້ສູງ. ໂດຍ ໂດຍ ເພິ່ນເຮັດເພື່ອຍາມນ້ຳຂຶ້ນຫັ້ນເນາະ. ແມ່ນລະ. ໂດຍ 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 ໂດຍ. ມີເລີຍໄດ້ເຮືອນດິນ. ເພາະວ່າ ແປວ່າ ໄມ້ສູງ ມັນນ້ຳໄຫຼບໍ່ທັນ ມັນມີນ້ຳເຊ ທ່ານຜູ້ຊົມເອີຍ. ມັນມີນ້ຳເຊບ່ອນຂົວ ແລ້ວບາດນີ້ລະ ຍາມນ້ຳມາແລ້ວມັນໄຫຼບໍ່ທັນ ມັນກໍຊິຍື່ງຂຶ້ນມາພີ້ ຖ້ວມທົ່ງໄຮ່ທົ່ງນາເພິ່ນ ເພິ່ນກໍເລີຍບໍ່ໄດ້ເຮັດເນາະ. ເອົາ ພໍປະມານນີ້ລະ ມາຢ້ຽມມາຢາມເພິ່ນກໍໄດ້.